ເຮັດອັນນີ້ບໍ່? ອັນນີ້ ອໍ ໂສດເບິດສອງ ແມ່ນບໍ່? ໂສດ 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 ລູກຜົວບໍ່ມີເນາະ. ອໍ ໂສດຜົວຕິດ ກໍແມ່ນໂຕ ໂສດຜົວຕິດ. ໂອ້ ອໍ ມາແຕ່ໂຮງຮຽນລະທ່າຢາກບົງເນາະ. ແມ່ນ. ໂອ້ ເຮົາໂຮງຮຽນຫ້ອງເລີຍນີ້ ຫ້ອງໃດ? ມ.1 ມ.3 ມ.3 ແລ້ວ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດທຸກຄົນນະ. ກະຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານຊົນນະບົດອີກມື້ໜຶ່ງ. ມື້ນີ້ຂ້ອຍຢູ່ທີ່ໝູ່ບ້ານຂອງຂົງເຂດເມືອງສະໝຸຍ ແຂວງສາລະວັນທຸກຄົນນະ. ເປັນດິນແດນລາວໃຕ້ເລີຍໄດ໋ ມາພີ້ໄດ໋. ມື້ນີ້ມາເຖິງວ່າໄກທີ່ສຸດແລ້ວທຸກຄົນ. ກະເຄີຍຈະຮອດ ຍັງອີກ 12 ຫຼັກນີ້ກະຈະຮອດອັນດ່ານລະໄລ ຮອດຊາຍແດນລາວຫວຽດນາມໄປລະນະ. ມື້ນີ້ເຮົາ ທີມງານເຮົາມາຮອດໂຕເມືອງສະໝຸຍ ແລ້ວກະຫາທີ່ພັກໄວ້ແລ້ວ. ຕອນແລງໆ ຊຸມເຮົາອອກມາທ່ຽວຊົນນະບົດຕາມເຄີຍທຸກຄົນເລີຍ ສາມຄົນ ສີ່ຄົນຄືເກົ່າ. ບ່າວຄົມ ເຜົ່າກະໂດ ຝາກຕິດຕາມແດ່ເດີ. ບ່າວກີໂຕຍ FM ວິຖີໄທບ້ານ ບ່າວນົດພາເລາະ ລົດໄຖ. ທີນີ້ກໍໃຊ້ລົດໄຖຊິງນະ ສຳລັບແກ່ເຄື່ອງແກ່ຂອງ ເວລາຟ້າລົມຝົນຕົກມາທາງມື່ນເຜີມັນຜະຈົນໄພໄດ້ນະ ລົດອັນນີ້ ເຂົາເອີ້ນວ່າລົດໄຖຊິງ. ບ້ານນີ້ຈະເປັນບ້ານຂອງຊົນເຜົ່າກະໂດໄດ໋ນະ ຊົນເຜົ່າກະໂດ ບໍ່ແມ່ນປາໂກະໄດ໋. ມາຮອດເມືອງສະໝຸຍແລ້ວ ຈະມີຊົນເຜົ່າໃໝ່ທີ່ເຮົາຈະຮຽນຮູ້ວິຖີຊີວິດ ແລ້ວກະຮີດຄອງວັດທະນະທຳຂອງຄົນຊົນເຜົ່າເຂດນີ້ນະ. ປະ ເປັນເລື່ອງເຮົາໄປຕິດຕາມເບິ່ງ ຢູ່ທາງເໜືອບ້ານພຸ້ນແຫຼະທຸກຄົນ. ຕອນນີ້ເຮົາກໍມາຮອດແລ້ວໝູ່ບ້ານ ບ້ານຕັງໂກ ເມືອງສະໝຸຍ ແຂວງສາລະວັນ. ອັນນີ້ໜ້າຈະເປັນໄມ້ຢາງໂບງນະ ຖ້າເຮົາເດົາບໍ່ຜິດ. ແມ່ນບໍ່ອ້າຍ? ໄມ້ຢາງໂບງເນາະ. ອໍ ເຂົາເຈົ້າຈະບໍ່ໄດ້ທະເນາະ ເຂົາເຈົ້າບໍ່ໄດ້ທະເນາະ ແຖວນີ້ເອົາຄ້ອນທັບເອົາເລີຍ. ອໍ ເອົາຄ້ອນທັບເອົາເລີຍເນາະ ໂປະໆ ຢ່າງນີ້ເລີຍເນາະ. ອໍ ຢາງໂບງໃຫ້ທັບເອົາ. ກິນເຂົ້າກັບເຜີນີ້ ກິນເຂົ້າບໍ່? ກິນສົ້ມ ກິນສົ້ມ. ກິນສົ້ມນີ້ເວົ້າແນວໃດ? ກິນສົ້ມ ຈະໄດ້ ຈະໄດ້. ໂອ້ ຄົກເຈົ້າງາມເນາະ ຄົກເຈົ້າເນາະ. ເອົາໄມ້ ຄົກໄມ້ທີ່ງາມເດ້. ໂອ້ຍ ນ້ຳລາຍໄຫຼເດ້. ສົ້ມບໍ່? ແມ່ນ ສົ້ມເນາະ. ເຊື້ອຫຍັງແດ່ນີ້? ເຊື້ອຂີງບໍ່? ອໍ ໝົດແລ້ວ ເບິດແລ້ວ ແປວ່າໄດ້ແຍະບໍ່? ແຍະ ແຍະເນາະ. ອໍ ແປວ່າແຍະ. ຕຳໄມ້ ຜູ້ສາວບໍ່? ອໍ ຜູ້ນີ້ເດ້ ຜູ້ນີ້ກໍຜູ້ສາວເບິດສອງ. ອໍ ທັບຢາງໂບງເນາະແມ່ເນາະ. ເອົາໄປຂາຍບໍ່ລະ? ຂາຍຢູ່ໃສເລີ? ຂາຍຢູ່ມື້ນີ້ ຂາຍໃນເມືອງ ໃນເມືອງ ຂາຍໃນເມືອງ. ໄດ້ໂລເທົ່າໃດລະ? ຈັກພັນ? ບໍ່ຮູ້ເນາະ ບໍ່ທັນໄດ້ຂາຍເນາະ. ອໍ ສັບເນາະ ເຈົ້າສອງຄົນເນາະ. ງາມທັງຄົກ ຄົນກໍງາມ ຄົກກໍງາມ. ໂອ້ ດຽວມາເປັນເຂີຍເຜົ່າກະໂດ ອັນ ເປັນເຂີຍເຜົ່າກະໂດເນາະ. ຜູ້ສາວເຜົ່າກະໂດງາມເດ້. ແມ່ນຫຍັງກໍງາມນະ? ອໍ ບໍ່? ອໍ ເດວ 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 ເດວ. ອໍ ຜູ້ສາວເດ້ ເວົ້າແນວໃດ? ຜູ້ສາວນີ້ເວົ້າແນວໃດ? ກະມອຣ ກະມອຣ. ຜູ້ສາວນີ້ກິນຫຍັງນະ? ກິນ ສົ້ມ ກິນໄດ້ ກິນໄດ້ ກິນໄດ້. ໝາກມີບໍ່? ເອີ້ນໄດ້ ໝາກມີບໍ່? ແມ່ນ ບໍ່ແມ່ນເນາະ ໄດ້ນີ້ສົ້ມ ເປັນຕາແຊບຕານົວ. ໝາກມ່ວງບໍ່? ເຫັນລາວກິນນະ ນ້ຳລາຍຂ້ອຍໄຫຼເລີຍ. ຢາກນຳເນາະ. ແຊບ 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 ແຊບ. ພໍຊິຮອງກັນລະ ກິນຈະເປັນ ເອີຍ FM ເນາະ. ເອົາຄ້ອນຕີໂລດເນາະ. ຜູ້ນັ້ນເອົາພ້າທະເອົາ ພ້ານີ້ວ່າໄດ້ເປຍ ບໍ່ແມ່ນເນາະ. ຜູ້ສາວຊົນເຜົ່າເມືອງສະໝຸຍນີ້ ຄ່ອນຂ້າງງາມທຸກຄົນນະ. ເຂົາເຈົ້າກະຈະເອົາຄ້ອນມາທຸບ ເຮັດທຸກມື້ທຸກມື້ນະ. ອັນນີ້ຄືຢາງໂບງ. ຫັ້ນເດ ມັນຈະໜຽວ ມັນຈະໜຽວແຕັກໆ. ດຽວແກ ພໍໄດ້ ເຮັດອັນນີ້ບໍ່? ອັນນີ້ ອໍ ພໍໄດ້ເຮັດຢາງໂບງຂາຍ. ເອົາ ທີມງານເຮົາລອງໄດ້ນີ້ ເພິ່ນລອງຂອງ ບໍ່ໄດ້ເອົາ ບໍ່ໄດ້ເອົາ ອັນນີ້ງ່າຍກວ່າເນາະ. ເອົາ ໄດ້ມາເຫັນຮູ້ການດຳລົງຊີວິດຂອງພີ່ນ້ອງຊົນເຜົ່າຢູ່ເຂດບ້ານນອກບ້ານນາເຮົານີ້ແຫຼະ. ອັນນີ້ ກະຄັກໄປອີກແນວໜຶ່ງໄດ໋. ເຈົ້າທັບໄປນີ້ເລີຍ. ມັນດອນຄືເຈົ້າໜຶ່ງ ຢ່າຫາຍຂ້ອຍເດີ. ຢ່າຫາຍຂ້ອຍໃດ໋ ສາວເອີຍ. ໂອ້ ພະເອກນີ້ທັບເປັນເນາະ. ເປັນເທ່ເລີຍເນາະ. ໄດ້ນາງເອກອີກແລ້ວ. ຢ້ຽມ. ເຂີນນາງເອກ. ມາແລັບກີ່ຊັດລະດຸງ. ໂອ້ ເຮົາກໍເປັນຢູ່ໄດ໋ເອີຍ. ໄດ້ສ່ຳນີ້ເນາະ ໄດ້ບໍ່ສ່ຳນີ້? ເປັນເຂີຍກະໂດດໄດ້. ເອົາເບິດເລີຍນີ້ເນາະ. ເນາະ. ເປິກມັນນີ້ຊິໜຽວໆນະ. ເຂົາເຈົ້າຕ້ອງເອົາໄປເຮັດຢາງກະຕິວບໍ່ ຫຼືຢາງໝາກກະທຸນປະມານນີ້ນະ. ເຮັດຢາງພລາສຕິກຕ່າງໆ. ອໍ ຂໍ້ດີຄືການທັບນີ້ກໍຄື ເປິມັນທີ່ຕິດຕາມຕາມັນອອກໝົດເລີຍ. ຈະງ່າຍກວ່າເອົາພ້າທະ ພ້າທະມັນຍັງໄດ້ຄວັກໄດ້ເຂເອົາຢູ່. ຄ້ອນນ້ອຍທັບແທ້ຄ້ອນໃຫຍ່ເດ້ເນາະ. ຈັກປີແລ້ວອາຍຸປີນີ້? ອາຍຸຈັກປີ? 17. 17. ອໍ ເປັນສາວເຕັມເນາະ ເປັນສາວແລ້ວ. ມີຜູ້ມາຈີບແລ້ວບໍ່ນີ້? ຮະ? ອາຍຸ 17 ປີ ສາວໄປເລີຍຊື່ນີ້. ຫື? ບອກຊື່ໃຫ້ແດ່ ຢ້ານຜູ້ບ່າວມາຫາບໍ່? ຢ້ານຜູ້ບ່າວຮ້າຍບໍ່? ເອົາ ເອົາ ຢ້ານຜົວຮ້າຍ. ຢ້ານຜົວຮ້າຍບໍ່? ຍັງໄດ໋ ຜູ້ສາວເບິດສອງໄດ໋. ກະມູນ ກະມູນໄດ໋ສອງຄົນ ກະມູນອໍເດ້. ນີ້ໝູ່ເຮົາກໍໂສດຄືກັນນີ້ ອ້າຍຂີ້ໂຕ້ຍບໍ່ທັນໄດ້ເມ. ແຕ່ລະມື້ ແຕ່ລະມື້ທັບມານີ້ເນາະ. ໄກບໍ່ສວນຢາງບົງ? ຫຶ? ໄປເອົາ ອໍ ເອົາລົດໄຖແກ່ມາບໍ່? ໄປຕັດເອົາຢູ່ສວນ ແລ້ວກໍເອົາລົດໄຖແກ່ມາ. ອີ່ມແລ້ວກິນສົ້ມນະ? ອີ່ມແລ້ວ. ອໍ ກິນສົ້ມອີ່ມແລ້ວ. ບໍ່ໄດ້ຮຽນເລີຍ? ຮະ? ບໍ່ໄດ້ຮ້ອງຮຽນ? ຮຽນ. ຮຽນຫ້ອງເລີແລ້ວ? ມ.5. ມ.5. ໂອ້ຍ ຄືເຕັງເດ້. ຜູ້ສາວເຂົາກະໂດ. ສາວຕ້ອຍບໍ່? ຕ້ອຍ. ສາວຕ້ອຍ. ເຈົ້າເດ? ຕ້ອຍ. ເຈົ້າເດ? ເຈົ້າເດແນວໃດ? ມັນກໍບໍ່ຕັ້ງອັນເລີຍ ກູເລິກນຳກີ້. ໂອ້ ຍະ ເຮົາມີຮູ້ຈັກພາສາ ຖືວ່າສາວໂສດເບິດສອງ. ໂສດ ໂສດ. ໂສດ ໂສດ ລູກຜົວບໍ່ມີເນາະ. ອໍ ໂສດຜົວຕິດ ກູແມ່ນໂຕ. ໂສດຜົວຕິດ. ໂອ້ ຄັກອີ່ຫຼີລະວ່ານະ. ໂສດຜົວຕິດວ່າ. ໂອ້ ງ່າຍໆ ເຂົາເຈົ້າທັບນະ. ເຮົາຫຼາຍໆ ຂ້ອຍໄປຫຼາຍໝູ່ບ້ານ ສ່ວນຫຼາຍເຂົາເຈົ້າເອົາພ້າທະເອົາໄມ້ແຫຼະ ເອົາໄມ້ຄ້ອນທຸບໆໆເລີຍ ຄັກເລີຍ. ວັດທະນາການໃໝ່ ສິ່ງໃໝ່ໆທີ່ຂ້ອຍເຄີຍເຫັນນະ ພາເຫັນ ພາມາເບິ່ງ. ສາວຕ້ອຍ ສົບໂມກ ບໍ່ເວົ້າບໍ່ຈານຳໝູ່ເລີຍ ຍິ້ມເປື່ອຍເປື່ອຍຢູ່ເນາະເຈົ້ານີ້ເນາະ. ຕອນເວັນນີ້ເຂົາຊິ ກ້ອງ. ຜູ້ສາວຊົນເຜົ່າເຂດນີ້ເຂົາເຈົ້າມີອາຍນະ. ທີ່ຈິງຂ້ອຍມາຄັ້ງທຳອິດນະ ແຕ່ເຂົາເຈົ້າກະຍິ້ມແຍ້ມແຈ່ມໃສ. ໂອ້ ນິໄສເຂົາເຈົ້າຄັກທຸກຄົນເລີຍ. ອັນນີ້ກະປະເພນີຂອງພີ່ນ້ອງຊົນເຜົ່າຢູ່ເຂດເມືອງສະໝວຍ ຫຼືເຂດຊາຍແດນລາວຫວຽດນາມ ກໍວ່າແມ່ນນະ. ລົດຈັກເຂົາເຈົ້າແຖວນີ້ສ່ວນຫຼາຍກະເອົານຳເຂົ້າມາແຕ່ຫວຽດນາມນະ ສຳລັບການຂີ່ໄປມານະ. ຢູ່ນີ້ຈະ ກິດຈະກຳທີ່ເຂົາເຈົ້າເຮັດຄູ່ມື້ໃນການຫາເງິນຂອງເຂົາຄືທະເປິຢາງໂບງນະ ຢາງໂບງ. ແຖວນີ້ເຂົາຈະ ແຕກຕ່າງກັບອັນບ້ານອື່ນໆທີ່ຂ້ອຍໄປມາກ່ອນ. ແຖວນີ້ນີ້ເຂົາເອົາໄມ້ຄ້ອນມາທຸບເອົາເລີຍນະ ເຂົານິຍົມໃຊ້ກັນທຸບເອົານະ ມັນກະງ່າຍດີຢູ່ເດ້ທຸກຄົນເອີຍ. ໂອ້ ແຊວໆຢູ່ ປ້າ ທຸກໆຫຼັງຄາເຮືອນ. ເບື້ອງນີ້ຈະເປັນຮ້ານຄ້າຂາຍເຄື່ອງຍ່ອຍ ຮ້ານຄ້າຂາຍຂະໜໍບໍ່ເກືອແປ້ງນົວນະ ພໍໄດ້ໃຊ້ໃນຊີວິດປະຈຳວັນຂອງຊາວບ້ານ. ເປັນໝູ່ບ້ານທີ່ໃຫຍ່ທີ່ສຸດທຸກຄົນເອີຍ ບ້ານກວ້າງບ້ານຂວາງ. ມາຢາງບົງ ເປິມັນຂາຍ ໄມ້ມັນເອົາໄປເຮັດຟືນນະ. ໃນຍາມໜ້າຝົນມານະ ເຂົາເຈົ້າຈະຊ່ຳຊິດັງລະນະ. ຜູ້ນີ້ເອົາພະຂາວແມ່ນີ້ທະເອົາ. ມັນກໍອອກງ່າຍເນາະ. ເຮືອນເຂົາເຈົ້ານີ້ມີແຕ່ຫຼັງໃຫຍ່ ເຮືອນເຂົາເຈົ້າ ສາມຫ້ອງ ສີ່ຫ້ອງ ຫ້າຫ້ອງນະ. ສ່ວນຫຼາຍກໍເປັນເຮືອນແປ້ນເຮືອນກໍ່ລະ. ເຮືອນນີ້ຫ່າງຈາກ ບ້ານຫຼັງນີ້ຫ່າງຈາກເທດສະບານເມືອງມາກໍປະມານ 2 ຫຼັກ ຫຼື 3 ຫຼັກປະມານນີ້ນະ 3 ຫຼື 4 ຫຼັກນີ້ແຫຼະ ກໍມີໄກໄປເລີຍ. ໄຟຟ້າມາ ສັນຍານອິນເຕີເນັດພຽບຢູ່ນີ້ ແຕ່ວ່າວິຖີຊີວິດນີ້ຍັງເປັນດັ້ງເດີມ ການຫາເງິນຫາຄຳກະອີງຕາມເຮົາຫາຕາມປ່າຕາມດົງນະ. ປູກຢາງບົງຂາຍຄືທຸລະກິດທີ່ເຂົາເຈົ້າເຮັດຕະຫຼອດເລີຍລະນະ ປູກຢາງບົງ ປູກຢາງບົງຂາຍ. ກ່ອນທຸບເອົາ ທຸບເອົາ ມາແຕ່ໂຮງຮຽນລະທະຢາງບົງເນາະ. ແມ່ນ. ໂອ້ ເຮົາໂຮງຮຽນຫ້ອງເລີຍນີ້ນະ ຫ້ອງໃດ? ມ.1 ມ.3 ມ.3 ແລ້ວ. ເຢຍເສັງແລ້ວບໍ່ນີ້? ຍັງ ຍັງ. ເບິ່ງຢາງບົງຖືຜົມແລ້ວ ຜົມຍອງ ຜົມຍຸງ. ນ້ອງຮຽນຢູ່ຫ້ອງ ມ.5 ເນາະ. ໄກບໍ່ໂຮງຮຽນ? ຢູ່ເມືອງບໍ່? ແມ່ນ. ອໍ ໄປຮຽນຢູ່ເມືອງສະໝວຍເນາະ. ຂີ່ລົດຈັກໄປທຸກມື້? ຍ່າງ ຍ່າງໄປ. ແມ່ນ. ອໍ ໄກເຕີບເນາະ. ຈັກຫຼັກນີ້ໄປໃນເມືອງ? 3-4 ຫຼັກເລີຍເນາະ. 5 ຫຼັກ. ຍ່າງຮອດບໍ່ 5 ຫຼັກ? ຂີ່ລົດຈັກໄປລະວະ? ອໍ ຍ່າງໄປ. ເລີກໂຮງຮຽນມາລະມາຊອຍເຮືອນເຈົ້າເອງບໍ່ນີ້? ເລີກໂຮງຮຽນມາລະກະມາທະຢາງບົງຊອຍແມ່. ຕາກແຫ້ງຈັ່ງຂາຍບໍ່? ຂາຍກັນໂລເທົ່າໃດຢູ່? ບໍ່ຈັກ. ໂລເທົ່າໃດແມ່? ບັດເອົາໄປຂາຍໄດ້ໂລເທົ່າໃດ? ໂລ 6000. ອໍ 6000 ພາສາເຈົ້າເວົ້າແນວເລີ ຕະປັດງິນ. ອໍ ຕະປັດ ຕະປັດນີ້ຫົກເນາະ ງິນນີ້ແປວ່າພັນ. ເອີ ຕະປັດງິນນະ ພາສາກະໂດເມືອງລະຄຳ ເຜົ່າປາໂກະ ເຜົ່າກະໂດ. ເຜົ່າປາໂກະບໍ່? ກະໂດເນາະ. ເອີ ເຜົ່າກະໂດ. ຍິ້ມງາມເນາະ ຜູ້ສາວເນາະ. ເອົາ ຫາຍແລ້ວ ຖິ້ມລະ ອຶມແລ້ວ ຖິ້ມແລ້ວເນາະ. ອັນນີ້ນະ ເອົາໄວ້ດັງບັດນີ້ ເຮັດຟືນ ເປີໄມ້ມັນນີ້. ໄປຫາປາຢູ່ທາງເລີອ້າຍ ຫ້ວຍນີ້ເນາະ. ອໍ ພໍໄດ້ກິນເນາະ. ໂອ້ ສະແດງວ່າບໍ່ໄດ້ລົງຕະຫຼາດ ພໍໄດ້ກິນ ຫາຢູ່ຫາກິນ. ນີ້ມອງລາວ ມອງລາວຫຼາຍດ່າງເດ້ ມອງລາວນະ ຢູ່ຖົງຢາງ. ພູນີ້ກໍຈະຍາວຢຽດໄປພຸ້ນແຫຼະ ຕິດກັບແມ່ນ້ຳເຊໂປນນະ. ແມ່ນ້ຳເຊໂປນນີ້ໄຫຼຜ່ານເມືອງສະໝວຍເດີທຸກຄົນເດີ. ເຮົາເຫັນປ່າກ້ວຍ ມີປ່າກ້ວຍທີ່ເຂົາເຈົ້າປູກເອງເດ້ ແລ້ວກໍປ່າກ້ວຍປ່າເດ້ນະ ກ້ວຍເກີດຕາມທຳມະຊາດ. ຜູ້ນ້ອຍຜູ້ໃຫຍ່ເຮັດນຳກັນໝົດເລີຍ ຊ່ອຍກັນດີ ສາມັກຄີກັນຄັກ. ເບິ່ງໄດ້ ພາຖືມືໄດ້. ນ້ອງສາວເຈົ້າບໍ່? ຫຼານ. ອໍ ພໍ່ເສຍ. ອໍ ລູກກຳພ້າ. ແມ່ໄດ້ຍັງບໍ່? ແມ່ລາວໄປເອົາຜົວຢູ່ບ້ານອື່ນ. ອໍ ອາຍຸຈັກປີແລ້ວນະ? 14. 14 ປີ. 14. ມາຢູ່ນຳປ້າບໍ່? ອໍ ພໍ່ແມ່ເສຍປະແຕ່ນ້ອຍພຸ້ນບໍ່? ຊື່ແນວໃດນີ້? ນາງຫຍັງ? ນາງແກ້ວ ນາງແກ້ວ. ໂອ້ ນາງແກ້ວ ຮຽນຢູ່ຫ້ອງ ມ.5 ອາຍຸ 14 ປີ ເປັນລູກກຳພ້າເດ້ ອາໄສຢູ່ນຳປ້າ ຢູ່ນຳອາວ ຢູ່ເຮືອນ. ອໍ ພໍ່ເສຍແລ້ວແມ່ລະໄປເອົາຜົວ ເມືອເຮືອນຜົວ. ອໍ ຈັກປີແລ້ວຜູ້ສາວ? ຮະ? ອໍ ສ່ຳຜູ້ນ້ອຍນີ້ ສ່ຳຜູ້ນີ້ເນາະ. ອໍ ກະປະມານ 5-6 ປີ. ພໍ່ເສຍປະ ແມ່ກໍເມືອເຮືອນຫຼັງໄປເອົາຜົວໃໝ່. ແມ່ມາຢາມຢູ່ບໍ່ລະ? ບໍ່ໄດ້ມາເລີຍ. ອໍ ໄປຢາມແມ່ຢູ່ບໍ່? ບໍ່ໄດ້ໄປ. ເອົາ ໜ້າກະໜ້າສົງສານນ້ອງເພິ່ນຢູ່ເດ້ ເພິ່ນກະຢູ່ນຳປ້າ ຢູ່ເຮືອນ ຢູ່ນຳອາວອານະ. ພໍ່ເສຍປະ ນ້ອງແກ້ວ ຢູ່ບ້ານຕັງໂກ.